ເປັນບໍລິເວນທຳມະສາລາ. ໄດ້ແລ້ວລະມະຈາກພຳນັກຢູ່ມຸມນັ້ນ ເປັນທຳມະສາລາ. ທາງກໍຈະເປັນວັດ ທາງຂຶ້ນ. ຊ່ວງນີ້ເສົາອາທິດຄົນກໍຈະຫຼາຍນະ ມີການສວດມົນ. ຊາວທິເບດເຂົາເຈົ້າຈະໄດ້ມາປະຕິບັດທຳ. ເປັນທາງຂຶ້ນມາພາຍໃນບໍລິເວນວັດ. ນີ້ຄົນຈະມາຍ່າງເປັນສະລິງລອຍຟ້າ ເປັນພູເຂົາທີ່ໃຫຍ່ ແລ້ວກໍມີປ່າໄມ້ຂ້ອນຂ້າງຕຶບໜາທາງເທິງ. ຂ້າງລ່າງຈະເປັນບ້ານເຮືອນຄົນ ຈະມີພູເຂົາ. ຄືນນີ້ຝົນຕົກ ແຕ່ວ່າຕອນເຊົ້າມີແດດອອກມາ. ຈະເຫັນຍອດຈອມເທືອກເຂົາຫິມາໄລທາງເທິງ ຈະເຫັນພູເຂົາຫິມະ. ຊ່ວງນີ້ອາກາດເຢັນສະບາຍ. ກໍຈະເປັນການໝູນວົງລໍ້ ເປັນການສ້າງບຸນສ້າງບາລະມີ. ເສົາອາທິດຄົນກໍຈະມາຫຼາຍນະເນາະ.